ສະບາຍດີ ເປັນໃດພີ່ນ້ອງເຮົາ ສະບາຍດີໝົດສູ່ຜູ້ສູ່ຄົນເນາະ. ເຮົາຂອບຄຸນພະເຈົ້າເນາະ ແລະ ພີ່ນ້ອງທີ່ຢູ່ທາງໄກເນາະ ບໍ່ວ່າຈະເປັນປະເທດລາວ ຫຼືວ່າຢູ່ແຫ່ງຫົນໃດຂອງໂລກຂອງເຮົານີ້ ທີ່ເວົ້າພາສາລາວ ພວກເຮົາກໍຖາມຂ່າວສະບາຍດີພີ່ນ້ອງເນາະ ແລະ ກໍຢາກບອກວ່າ The New Beginning Laotian Baptist Church ແຫ່ງນີ້ ມີຄວາມຮັກ ແລະ ປາດຖະໜາຕໍ່ພີ່ນ້ອງທຸກຄົນທີ່ຢູ່ຫ່າງໄກ ແລະ ສຳລັບມື້ນີ້ກໍເປັນມື້ທີ່ພິເສດອີກອັນໜຶ່ງທີ່ເຮົາຕ້ອງຂອບໃຈນຳອ້າຍມະນີຈັນທີ່ໄດ້ມາຢ້ຽມຢາມພວກເຮົາ ທີ່ເປັນນິມິດໝາຍອັນດີ ແລະ ສິ່ງເຫຼົ່ານີ້ມັນກໍບໍ່ໄດ້ແມ່ນວ່າມັນຈະເກີດຂຶ້ນແບບວ່າບັງເອີນ ແຕ່ມັນເປັນຄວາມຕັ້ງໃຈຂອງພະເຈົ້າທີ່ຢາກໃຫ້ພວກເຮົາໄດ້ມາສຳຜັດເຖິງຄວາມຮັກ ແລະ ກໍຢາກບອກໃນນີ້ວ່າ ພີ່ນ້ອງໃນນີ້ ໃນ The New Beginning Laotian Baptist Church ໃນທີ່ນີ້ ຮັກອ້າຍ ແລະ ກໍຢາກເປັນພີ່ນ້ອງສືບໆໄປ ໃຫ້ເຮົາໄດ້ມີໂອກາດໄດ້ນະມັດສະການ ບໍ່ພຽງແຕ່ມື້ນີ້ ແຕ່ໃຫ້ເຮົາໄດ້ມີໂອກາດໄດ້ນະມັດສະການຮ່ວມກັນໄປເລື້ອຍໆ ຈົນກວ່າວ່າເວລາທີ່ເຮົາໄປຫາພະເຈົ້າເນາະ ເຮົາຢາກໄດ້ແບບນັ້ນເນາະ ແຕ່ອັນນີ້ມັນກໍຂຶ້ນຢູ່ວ່າເວລາຂອງພະເຈົ້າທີ່ຈະຕັດສິນໃຈ ແລະ ເວລາຂອງອ້າຍທີ່ຈະຕ້ອນຮັບເນາະ. ເຮົາຂອບຄຸນພະເຈົ້າ. ໂອເຄ ນັ້ນກໍຄືການທັກທາຍສະບາຍດີ. ເຮົາຫຼົບຄືນມາຫາພະຄຳຂອງພະເຈົ້າສຳລັບວັນນີ້ເນາະ. ກ່ອນທີ່ເຮົາຈະໄດ້ຟັງພະວັດຈະນະຂອງພະເຈົ້າ ຕາມທີ່ເຮົາເຄີຍເຮັດ ເຮົາກໍເຮັດສິ່ງໜຶ່ງ ຄືເຮົາອະທິຖານ ເພື່ອວ່າເຮົາຢາກເຂົ້າໃຈພະວັດຈະນະຂອງພະເຈົ້າ. ຕາມລຳພັງສະຕິປັນຍາຂອງພວກເຮົາ ພວກເຮົາເອງບໍ່ສາມາດທີ່ຈະເຂົ້າໃຈໄດ້ໃນຖ້ອຍພະຄຳຂອງພະເຈົ້າ. ສະນັ້ນເຮົາຈະຮ່ວມໃຈກັນອະທິຖານອີກຄັ້ງໜຶ່ງ ກ່ອນທີ່ເຮົາຈະຟັງຄຳເທດສະໜາເນາະ. ເອົາ ເຮົາຫຼັບຕາຮ່ວມໃຈກັນອະທິຖານ. ສາທຸການແດ່ອົງພະບິດາເຈົ້າ, ໝູ່ຂ້ານ້ອຍຂອບພະເດດພະຄຸນພະອົງເຈົ້າອີກເທື່ອໜຶ່ງ ສຳລັບສັບທຸກສິ່ງທີ່ພະອົງຊົງໂຜດປະທານໃຫ້. ສະນັ້ນຂໍໃຫ້ພະກຽດ ແລະ ສະຫງ່າລາສີຂອງພະອົງນັ້ນຈົ່ງມີຢູ່ສືບໆໄປໃນຈິດໃຈຂອງໝູ່ຂ້ານ້ອຍ. ໂອ ພະບິດາເຈົ້າຂ້າ, ໃນຊົ່ວໂມງຕໍ່ໄປນີ້ ໝູ່ຂ້ານ້ອຍຈະໄດ້ຍິນພະຄຳ ໄດ້ຍິນໄດ້ຟັງພະຄຳຂອງພະອົງ, ເຊິ່ງເປັນພະຄຳທີ່ປະກອບດ້ວຍຊີວິດ, ເປັນພະຄຳທີ່ເມື່ອໄດ້ຍິນໄດ້ຟັງແລ້ວເຮັດໃຫ້ເກີດມີຊີວິດໄປໃນທາງທີ່ຖືກຕ້ອງ. ສະນັ້ນ ພະບິດາເຈົ້າຂ້າ, ໃນການໄດ້ຍິນໄດ້ຟັງໃນວັນນີ້ ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງ, ຂໍພະອົງຊົງໂຜດພະເມດຕາໝູ່ຂ້ານ້ອຍ, ຂໍພະອົງຊົງໂຜດປະທານສະຕິປັນຍາອັນມາຈາກພະອົງເຈົ້ານັ້ນໃຫ້ກັບໝູ່ຂ້ານ້ອຍ, ເພື່ອວ່າໝູ່ຂ້ານ້ອຍຈະໄດ້ຍິນໄດ້ຟັງພະຄຳຂອງພະອົງເຈົ້ານັ້ນ ແລ້ວຈະໄດ້ນຳໄປພິນິດພິຈາລະນາຕຶກຕອງ ຮ່ຳເພິ່ງ ແລະ ນຳມາໃຊ້ໃນຊີວິດຂອງໝູ່ຂ້ານ້ອຍ ເພື່ອໃຫ້ເກີດດອກອອກຜົນ. ແລະ ສຳລັບໂຕຂອງຂ້ານ້ອຍເອງ ຜູ້ທີ່ຈະກ່າວໃນຊົ່ວໂມງນີ້, ຂ້ານ້ອຍກໍອ້ອນວອນຕໍ່ພະອົງເຊັ່ນດຽວກັນ, ຂໍພະອົງຊົງໂຜດພະເມດຕາສະຖິດຢູ່ນຳຂ້ານ້ອຍໃນຊົ່ວໂມງນີ້ ແລະ ໃຫ້ຄວາມກ້າຫານກັບຂ້ານ້ອຍ, ໃຫ້ສະຕິປັນຍາກັບຂ້ານ້ອຍ, ເພື່ອວ່າຂ້ານ້ອຍຈະນຳໃຊ້ສະຕິປັນຍາຂອງພະອົງເຈົ້ານັ້ນ ອະທິບາຍຊີ້ແຈງເຖິງທຸກຖ້ອຍຄຳທີ່ພະອົງໄດ້ຕ້ອງການຢາກເປີດເຜີຍໃຫ້ກັບພີ່ນ້ອງຂອງໝູ່ຂ້ານ້ອຍໄດ້ຍິນໄດ້ຟັງໃນວັນນີ້. ສະນັ້ນ ຂ້ານ້ອຍຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າເນາະ. ພີ່ນ້ອງທີ່ຮັກ, ພະຄຳຂອງພວກເຮົາໃນມື້ນີ້ມີຫົວຂໍ້ຊື່ວ່າ ພະເຢຊູມີຄວາມສຳຄັນ. ພະເຢຊູມີຄວາມສຳຄັນ. ໃນອາທິດທີ່ແລ້ວ ພວກເຮົາໄດ້ຟັງຄຳເທດສະໜາເລື່ອງໜຶ່ງ ເວົ້າເຖິງຄວາມຈິງທີ່ສຳຄັນ, ຄວາມຈິງທີ່ສຳຄັນ, ສຳຄັນທີ່ຍິ່ງໃຫຍ່ ທີ່ຫຼາຍຄົນໃນໂລກຂອງພວກເຮົາປະຕິເສດ, ປະຕິເສດ, ປະຕິເສດເລື່ອງການດຳລົງຢູ່ຂອງຄວາມຈິງອັນນີ້. ແຕ່ວ່າຄວາມຈິງອັນນີ້ ມັນເປັນພື້ນຖານຄວາມຈິງທີ່ບໍລິສຸດຢູ່ສະເໝີ. ພະຄຳຂອງພະເຈົ້າແມ່ນຄວາມຈິງ, ແມ່ນສຳຄັນ. ແລະ ສະນັ້ນ ມື້ນີ້ໃນການເທດສະໜາໃນບົດຮຽນຂອງພວກເຮົາມື້ນີ້ ພວກເຮົາຈະຄົ້ນພົບອີກເລື່ອງໜຶ່ງວ່າ ພະຄຣິດ, ເລື່ອງຂອງພະຄຣິດເປັນການເປີດເຜີຍຄັ້ງສຸດທ້າຍ. ໂລກທີ່ເຮົາຢູ່ໃນປັດຈຸບັນນີ້ ຢູ່ໃນພະຄຳພີເພິ່ນໄດ້ບອກພວກເຮົາວ່າ ພວກເຮົາຢູ່ໃນຍຸກສຸດທ້າຍ, ຍຸກທີ່ພະເຈົ້າໃຫ້ພະບຸດຂອງພະອົງເຂົ້າມາໃນໂລກນີ້ ເພື່ອຈະປະກາດພະລັກສະນະຂອງພະອົງ, ເພື່ອຈະນຳບອກໃຫ້ໃນໂລກທັງຫຼາຍໄດ້ຮູ້ວ່າ ໂລກຂອງເຮົານີ້ ພະເຈົ້າຊົງພະຊົນຢູ່ ແລະ ພະເຈົ້າເປັນ ພະເຢຊູຄຣິດເອງເປັນຜູ້ທີ່ take in charge ຫຼືວ່າເປັນຜູ້ປົກຄອງ ແລະ ຄຸ້ມຄອງເນາະ. ສະນັ້ນການເປີດເຜີຍຕົວນີ້ເປັນອັນສຸດທ້າຍ. ເປັນຫຍັງຈຶ່ງວ່າອັນສຸດທ້າຍ? ອັນສຸດທ້າຍສຳລັບພວກເຮົາທີ່ຈະຕ້ອນຮັບ ຫຼືບໍ່ຕ້ອນຮັບ, ເຮົາຈະປະຕິເສດ ຫຼືວ່າເຮົາຈະຕິດຕາມພະອົງໄປເນາະ. ເຮົາຈະຄົ້ນພົບເລື່ອງນີ້. ເຮົາພົບໃນພະເຢຊູຄຣິດ ເພາະວ່າເປັນຫຍັງພະເຢຊູຄຣິດຈຶ່ງມີຄວາມສຳຄັນ? ເພາະຄວາມສຳຄັນ ເພາະວ່າພະອົງຊົງເປັນພະເຈົ້າ. ພະເຢຊູຄຣິດເປັນພະເຈົ້າ ເປັນພະບຸດຂອງພະເຈົ້າ ແລະ ບໍ່ມີຜູ້ໃດເຄີຍ ບໍ່ມີສາສະໜາໃດເຄີຍທີ່ເຮັດເໝືອນຢ່າງທີ່ພະເຢຊູຄຣິດໄດ້ເຮັດເນາະ ເໝືອນຢ່າງທີ່ພະເຢຊູຄຣິດໄດ້ເຮັດ. ສະນັ້ນ ເພື່ອຢາກໃຫ້ເຮົາຕິດຕາມໄປອີກ ຂ້ານ້ອຍຢາກໃຫ້ພີ່ນ້ອງໄດ້ເປີດພະຄຳພີຂອງພີ່ນ້ອງໄປຢູ່ໃນໜັງສືໂຄໂລຊາຍ ບົດທີ 1 ຂໍ້ທີ 15 ຫາ 17 ເພາະເຮົາຈະເວົ້າກັນຈົນຮອດບົດຂໍ້ທີ 22 ພຸ້ນລະ ແຕ່ວ່າເຮົາເບິ່ງຕົວນີ້ກ່ອນເນາະ. ຢູ່ໃນພະຄຳຕອນນີ້ ໂປໂລໄດ້ກ່າວໄວ້ ພະອົງຊົງເປັນແບບລັກສະນະຂອງພະເຈົ້າ ຜູ້ເຊິ່ງຕາບໍ່ເຫັນໄດ້. ຊົງເປັນບຸດແລກເໜືອສາລະພັດທີ່ຊົງນິລະມິດສ້າງຂຶ້ນນັ້ນ, ເພາະວ່າໃນພະອົງເຈົ້າໄດ້ຊົງສ້າງສັບພະທຸກສິ່ງຂຶ້ນໃນທ້ອງຟ້າ ແລະ ແຜ່ນດິນໂລກ, ສິ່ງທີ່ຕາເຫັນໄດ້ ແລະ ທີ່ເຫັນບໍ່ໄດ້, ຈະເປັນພະທີ່ນັ່ງ ຫຼື ລິດທານຸພາບ, ເປັນຜູ້ປົກຄອງ ຫຼື ມີອຳນາດ. ສິ່ງທັງປວງເຫຼົ່ານີ້ແມ່ນພະເຈົ້າຊົງສ້າງໂດຍທາງພະອົງ ແລະ ສຳລັບພະອົງ. ພະອົງຊົງເປັນຢູ່ກ່ອນສິ່ງສາລະພັດ ແລະ ສິ່ງສາລະພັດນັ້ນເປັນລະບຽບຢູ່ໂດຍພະອົງ. ທຸກຢ່າງສິ່ງການຊົງສ້າງແມ່ນເກີດຂຶ້ນ ແລະ ເປັນ ເກີດຂຶ້ນ ແລະ ເປັນຢູ່ກ່ອນ ໂດຍ ແລະ ເປັນລະບຽບຢູ່ ໂດຍແມ່ນພະເຢຊູຄຣິດເປັນຜູ້ທີ່ໄດ້ເຮັດ. ພີ່ນ້ອງ ມີຄຳຖາມໜຶ່ງທີ່ເຮົາເຄີຍຖາມກັນເປັນປະຈຳ ທີ່ເຮົາເຄີຍເວົ້າ ທີ່ເຮົາເວົ້າ ຄັນຖ້າເວົ້າຂຶ້ນມານະ ເຮົາຈະຖາມຄຳວ່າ ຄວາມຈິງ. ຄວາມຈິງແມ່ນຫຍັງ? ຄວາມຈິງແມ່ນຫຍັງ? ໃນສະໄໝທີ່ເຂົາຈັບພະເຢຊູຄຣິດໄປ ປີລາດໄດ້ຖາມພະເຢຊູຄຣິດໃນຄຳຖາມນີ້ວ່າ ພະເຢຊູຄຣິດບອກປີລາດກ່ຽວກັບເລື່ອງຄວາມຈິງ ແລະ ປີລາດບໍ່ເຂົ້າໃຈ. ປີລາດຈຶ່ງຖາມພະເຢຊູຄຣິດວ່າ ຄວາມຈິງອັນທີ່ເຈົ້າເວົ້ານັ້ນມັນຄືອັນໃດ? ຄວາມຈິງທີ່ເຈົ້າເວົ້ານັ້ນມັນຄືອັນໃດ? ຄຳນີ້ມັນເປັນຄຳຖາມທີ່ປີລາດໄດ້ຖາມພະເຢຊູຄຣິດເມື່ອ 2000 ປີມາແລ້ວ. ແຕ່ວ່າຄຳຖາມນີ້ ມັນຍັງກ້ອງຢູ່ໃນຈິດໃຈຂອງທຸກຄົນທີ່ຄົ້ນຫາຄວາມຈິງຢູ່ ວ່າຄວາມຈິງນັ້ນມັນແມ່ນອັນໃດ? ຍັງມີຄົນຖາມຢູ່. ແຕ່ວ່າໃນຫຼາຍສາສະໜາ ຫຼື ຫຼັກປັດຊະຍາຕ່າງໆ ມັນໄດ້ບິດເບືອນຄວາມຈິງໂຕນີ້ໄປຢ່າງຈະແຈ້ງ ເຮັດໃຫ້ມະນຸດເຮົານີ້ສັບສົນປົນເລ ທີ່ຈະເດີນໄປກັບຄວາມຈິງຂອງພະເຈົ້າ. ໃນພະຄຳພີຂອງພະເຈົ້າໄດ້ກ່າວໄວ້ຢ່າງຈະແຈ້ງກ່ຽວກັບບັນຫານີ້ວ່າ ໃນສະໄໝກ່ອນ ພະເຈົ້າໄດ້ຊົງກ່າວຫຼາຍເທື່ອດ້ວຍວິທີຕ່າງໆ ແກ່ບັນພະບຸລຸດຂອງພວກເຮົາທັງຫຼາຍ ທາງຜູ້ປະກາດພະທຳ, ແຕ່ໃນຄາວສຸດທ້າຍນີ້ ພະອົງໄດ້ຊົງກ່າວແກ່ເຮົາທັງຫຼາຍທາງພະບຸດ ຄືພະເຢຊູຄຣິດ ຜູ້ເຊິ່ງພະອົງໄດ້ຊົງຕັ້ງໃຫ້ເປັນຜູ້ຮັບສັບພະສິ່ງທັງປວງເປັນມໍລະດົກ ແລະ ດ້ວຍພະບຸດນັ້ນ ພະອົງໄດ້ຊົງສ້າງໂລກທັງຫຼາຍ, ໄດ້ສ້າງໂລກນີ້ດ້ວຍພະບຸດນັ້ນ. ນີ້ລົບມາເວົ້າເຖິງເລື່ອງຂອງພະເຢຊູຄຣິດອີກວ່າ ໃນພະບຸດນັ້ນພະເຈົ້າໄດ້ສ້າງໂລກນີ້ຂຶ້ນມາ. ພະເຢຊູຄຣິດເປັນຫຍັງເມື່ອເຂົ້າມາໃນໂລກນີ້? ພະເຢຊູຄຣິດເປັນຕົວແທນຂອງພະເຈົ້າ, ເປັນຜູ້ເປີດເຜີຍພະລັກສະນະຢ່າງເດັ່ນຊັດ ແລະ ສົມບູນຂອງພະເຈົ້າຕໍ່ມະນຸດຊາດທຸກຊາດ, ທຸກພາສາ, ທຸກປະເທດ. ເຫັນບໍ່? ພະຄຳຂອງພະເຈົ້າບໍ່ໄດ້ເວົ້າເລື່ອງຂີ້ຕົວະເດ້ພີ່ນ້ອງເອີຍ ແລະ ກໍບໍ່ແມ່ນເທບນິຍາຍ ກ່ຽວກັບໂລກນີ້ວ່າມັນເກີດຂຶ້ນມາແນວໃດ. ພະຄຳພີໄດ້ບອກຄວາມຈິງກ່ຽວກັບວິທີທີ່ໂລກຖືກສ້າງຂຶ້ນມາ. ຖ້າເຮົາເບິ່ງໃນປະຖົມມະການ, ຖ້າເຮົາຫຼົບໄປເບິ່ງປະຖົມມະການ, ເຮົາຈະເຫັນການຊົງສ້າງຂອງພະເຈົ້າ ສ້າງໂລກນີ້ຂຶ້ນແນວໃດ ແລະ ຜູ້ສ້າງຂຶ້ນມານັ້ນຄືຜູ້ໃດ. ແລະ ຢູ່ໃນໂກໂລຊາຍບົດທີ 1 ນີ້ ໂປໂລໄດ້ບອກໃຫ້ພວກເຮົາໄດ້ເຂົ້າ ໃຫ້ເຮົາໄດ້ເຂົ້າໃຈອີກ, ຢ້ຳໃຫ້ເຮົາມອງຫຼົບຄືນໄປໃນພາກພັນທະສັນຍາເດີມ ໃຫ້ເຫັນວ່າວິທີຂອງພະເຈົ້າສ້າງຈັ່ງໃດ. ໂປໂລບອກວ່າ ເພາະວ່າໃນພະອົງເຈົ້າໄດ້ຊົງສ້າງສັບທຸກສິ່ງຂຶ້ນ, ທຸກຢ່າງທີ່ຢູ່ໃນໂລກນີ້ ພະເຈົ້າໄດ້ສ້າງຂຶ້ນ, ທັງໃນທ້ອງຟ້າ ແລະ ເທິງແຜ່ນດິນໂລກ, ສິ່ງທີ່ຕາເຫັນໄດ້ ແລະ ຕາເຫັນບໍ່ໄດ້. ໃນເມື່ອກ່ອນເຮົາກໍເຫັນໃນພະຄຳຂອງພະເຈົ້າທີ່ບອກກັບພວກເຮົາວ່າ ມະນຸດຂອງເຮົາບໍ່ເຄີຍເຫັນພະເຈົ້າ, ແຕ່ພະເຈົ້າຊົງຜູ້ທີ່ຈະເປີດເຜີຍໂຕຕົນຂອງພະເຈົ້າ ຄືພະເຢຊູຄຣິດ. ພະເຢຊູຄຣິດມາເຂົ້າມາເປີດເຜີຍພະລັກສະນະຂອງພະເຈົ້າ. ເຫັນບໍ່? ຈະເປັນພະທີ່ນັ່ງ ຫຼື ລິດທານຸພາບ, ເປັນຜູ້ປົກຄອງ ຫຼື ຜູ້ມີອຳນາດ, ສິ່ງທັງປວງເຫຼົ່ານີ້ແມ່ນພະເຈົ້າໄດ້ສ້າງຂຶ້ນໂດຍທາງພະອົງ ແລະ ສຳລັບພະອົງ. ສິ່ງທັງມວນທີ່ມັນເກີດຂຶ້ນຢູ່ໃນເລື່ອງນີ້, ຢູ່ໃນໂລກຂອງເຮົານີ້, ໃນຄວາມວຸ່ນວາຍທັງໝົດນີ້, ມັນເກີດຂຶ້ນ, ມັນແມ່ນສຳລັບພະອົງ. ເປັນຫຍັງຈຶ່ງວ່າສຳລັບພະອົງ? ເພາະວ່າພະອົງກຳລັງເອີ້ນພວກເຮົາທີ່ຈະຕັດສິນໃຈເດີນກັບພະອົງ. ພະອົງບໍ່ໄດ້ເອີ້ນວ່າຕ້ອງໄປເອົາເປັນໝູ່ມາຊວນມາໝົດທຸກຄົນ ຈຶ່ງໄປນຳກັນ, ບໍ່. ເມື່ອເຮົາເຫັນພະເຢຊູຄຣິດສອນຢູ່ໃນໂລກນີ້, ພະເຢຊູຄຣິດກໍຍັງບອກວ່າ ເວົ້ານຳກັບເຫຼົ່າຂະໂສ, ສ່ວນເຈົ້າຕາມເຮົາມາ. ໝາຍຄວາມວ່າ ອັນໃດກໍຕາມ, ຖ້າການທີ່ຈະຍອມຮັບພະເຢຊູຄຣິດນັ້ນ ບໍ່ແມ່ນການຕັດສິນໃຈຂອງຄົນອື່ນເພື່ອເຮົາ. ເຮົາຈະໄດ້ຍິນຄຳປະກາດຂອງເລື່ອງຂອງພະເຢຊູຄຣິດຜ່ານຈາກລິມຝີປາກຂອງຄົນອື່ນ ໂດຍການທີ່ພະເຈົ້າໄດ້ຊົງໃຊ້ເຂົານັ້ນໄປປະກາດໃຫ້ກັບເຮົາ, ໃຫ້ເຮົາໄດ້ຍິນ. ແຕ່ການຕັດສິນໃຈທີ່ຈະຕ້ອນຮັບຫຼືບໍ່ຕ້ອນຮັບ ແມ່ນຢູ່ໃນຈິດໃຈຂອງພວກເຮົາ. ພະເຈົ້າ, ພະເຢຊູຄຣິດແມ່ນມີຄວາມສຳຄັນ. ແລະ ຢູ່ໃນພະທຳໂຢຮັນ ກໍຍັງໄດ້ຕອບສະໜອງທີ່ຈະເຮັດໃຫ້ພວກເຮົາໄດ້ເຂົ້າໃຈເຂົ້າໄປຕື່ມອີກ. ຢູ່ໃນໂຢຮັນໄດ້ຂຽນໄວ້ຢູ່ໃນບົດທີ 1 ຂໍ້ 1 ຫາຂໍ້ 3 ໄດ້ເຮັດໃຫ້ເຮົາເຫັນເຖິງການຊົງສະຖິດຢູ່ຂອງພະເຈົ້າຜູ້ຊົງສ້າງ. ພະຄຳເວົ້າແນວໃດ? ເມື່ອຕົ້ນເດີມນັ້ນພະທຳຊົງເປັນຢູ່ແລ້ວ. ໝາຍຄວາມວ່າແຕ່ປະຖົມມະການນັ້ນ ພະທຳຂອງພະເຈົ້ານັ້ນມີຢູ່ລຽບຮ້ອຍແລ້ວ, ຍັງບໍ່ທັນໄດ້ມີມະນຸດເທື່ອ. ພະທຳນັ້ນລະຊົງຢູ່ກັບພະເຈົ້າ. ພະທຳນັ້ນລະຊົງເປັນພະເຈົ້າ. ເມື່ອຕົ້ນເດີມນັ້ນ ພະທຳຊົງສະຖິດຢູ່ກັບພະເຈົ້າ. ພະເຈົ້າຊົງສ້າງສິ່ງທັງປວງຂຶ້ນມາໂດຍພະທຳ. ໃນບັນດາສິ່ງທີ່ເປັນມານັ້ນ ບໍ່ມີຈັກສິ່ງເປັນມາໂດຍນອກຈາກພະທຳ. ນີ້ເປັນຄວາມຈິງຢູ່ໃນໂຢຮັນ. ພີ່ນ້ອງທີ່ຮັກ, ເພື່ອຢາກໃຫ້ພວກເຮົາໄດ້ເຂົ້າໃຈ, ໃຫ້ເຮົາໄດ້ລອງນຶກພາບເຖິງພະຄຳຂອງພະເຈົ້າທີ່ເວົ້າກັບເຮົາໃນເວລານີ້. ຂ້ານ້ອຍຢາກຈະນຳພາພີ່ນ້ອງໄປ ເພື່ອເຮົາເຂົ້າໃຈການຊົງສ້າງຂອງພະເຈົ້າ, ຢາກນຳພີ່ນ້ອງໄປພິຈາລະນາເບິ່ງເລື່ອງໜຶ່ງ. ພວກເຮົາທຸກຄົນທີ່ຢູ່ໃນທີ່ນີ້ ພີ່ນ້ອງ, ພວກເຮົາເຂົ້າມາໃນສະຫະລັດອາເມລິກາ, ເຮົາເຫັນຕອນນັ້ນ ໃນຍຸກຂອງພວກເຮົາໃນສະໄໝນັ້ນ, ເຮົາເຫັນບໍ່ ການໃຊ້ໂທລະສັບ. ເຮົາມີໂທລະສັບທີ່ຫ້ອຍຢູ່ໃນຝາທີ່ມີສາຍ ແລະກໍມີແນວໂທລະສັບທີ່ຕັ້ງໂຕະທີ່ບໍ່ມີສາຍ. ເຮົາສາມາດໄປເວົ້າໃນໂທລະສັບໂຕນັ້ນໄດ້ທຸກວິທີທຸກບ່ອນຢູ່ໃນເຮືອນຂອງເຮົາເນາະ. ພີ່ນ້ອງເຄີຍໃຊ້ມັນແມ່ນບໍ່ແມ່ນ? ພີ່ນ້ອງເຄີຍໃຊ້ບໍ່ໂທລະສັບນັ້ນ? ແຕ່ໃນປັດຈຸບັນດຽວນີ້ ປັດຈຸບັນດຽວນີ້ ທຸກມື້ນີ້ ໃນເວລານີ້ ພວກເຮົາບໍ່ໄດ້ໃຊ້ໂທລະສັບເຫຼົ່ານັ້ນນະ. ດຽວນີ້ເຮົາໃຊ້ໂທລະສັບ ມັນຢູ່ໃນຖົງເສື້ອຂອງເຮົາ ພົກພາໄປໄດ້ ຄືເຮົາເອີ້ນວ່າໂທລະສັບມືຖື ແລະ ບາງຄົນກໍຍັງບໍ່ເທົ່ານັ້ນ ຍັງມີຢູ່ໃນຂໍ້ແຂນເໝືອນກັບໂມງ ເປັນໂທລະສັບທີ່ສາມາດເວົ້າໄດ້. ສົມມຸດວ່າ ແຕ່ເຮົາຍັງບໍ່ທັນໄດ້ເຫັນອັນນັ້ນ ໂທລະສັບອັນເຄື່ອງໃໝ່ນີ້ອອກມາ. ເມື່ອເຮົາຍ່າງໄປນຳທາງ ເຮົາເຫັນໂທລະສັບຕົກເຮ່ຍຢູ່ໃນຫັ້ນ ບໍ່ວ່າຈະເປັນບ່ອນຢູ່ໃນຫົນທາງບໍ ຫຼືສາທາລະນະກໍຕາມ, ເບື້ອງຕົ້ນທຳອິດທີ່ເຮົາຈະເຮັດຈັ່ງໃດ? ເຮົາຈະຕ້ອງຈັບຂຶ້ນມາສັງເກດວ່າມັນແມ່ນຫຍັງ ແມ່ນບໍ່? ເຮົາຍັງບໍ່ຮູ້ເທື່ອວ່າມັນແມ່ນຫຍັງ, ມັນແມ່ນອັນໃດ, ເຄື່ອງແບບນີ້ ມັນມີແນວຕົວເລກຈ້ຳ. ຕອນນັ້ນມັນຍັງບໍ່ທັນໄດ້ມີໜ້າ ໂທລະສັບຕອນນັ້ນມັນຍັງບໍ່ໄດ້ມີໜ້າປັດເທື່ອເນາະ ຄືສະໄໝຄູ່ມື້ນີ້. ບາງຄັ້ງເມື່ອເຮົາຈັບຂຶ້ນມາ ມັນອາດຈະດັງຢູ່ໃນມືຂອງພວກເຮົາ ເປັນສຽງໂທລະສັບ. ເຮົາຈະຮູ້ໄດ້ວ່າ ໂອ້ ອັນນີ້ມັນແມ່ນໂທລະສັບເນາະ. ເຖິງແມ່ນວ່າເຮົາຈັບໃນເວລານັ້ນມັນບໍ່ຢູ່ໃນເຮືອນຂອງເຮົາກໍຕາມ, ແຕ່ວ່າເຮົາຮູ້ວ່າ ແລະ ໂທລະສັບມັນມາຮອດຈຸດນີ້ໄດ້ແນວໃດ? ພີ່ນ້ອງທີ່ຮັກ, ຂ້າພະເຈົ້າບໍ່ໄດ້ຖາມວ່າໂທລະສັບນັ້ນມັນໝົດສະໄໝໄປໄດ້ແນວໃດ, ແຕ່ຂ້າພະເຈົ້າກຳລັງຖາມວ່າ ໂທລະສັບມືຖືນີ້ມັນເກີດຂຶ້ນໄດ້ແນວໃດ? ມັນເກີດຂຶ້ນໄດ້ແນວໃດ? ແນ່ນອນແມ່ນບໍ່ພີ່ນ້ອງ? ເມື່ອວ່າເຮົາຕອນນີ້ມາ ເຮົາຕ້ອງຫຼັບຕາມອງໄປເຫັນວ່າ ມັນຕ້ອງມີຫຼາຍໂຮງຈັກໂຮງງານທີ່ເຮັດກ່ຽວກັບເອເລັກໂທຣນິກນີ້ ເຂົາມີການເຊື່ອມພັນກັນ ແລະ ສ້າງມັນຂຶ້ນມາ ມັນຈຶ່ງເປັນ ແມ່ນບໍ່? ຖືກບໍ່? ພວກເຮົາອາດຈະບໍ່ຄິດແບບກົງກັນຂ້າມດອກວ່າ ອັນນ່າ ມັນອາດຈະມີທາດໂລຫະບາງຢ່າງທີ່ສາມາດເປັນ ອັນນ່າ ເປັນໂທລະສັບໄດ້ ແລະ ມັນຜ່ານຈາກວິວັດທະນາການຫຼາຍພັນປີ ກາຍມາເປັນໂທລະສັບ. ໃນທີ່ສຸດມັນກາຍເປັນໂທລະສັບທີ່ເຮົາໃຊ້ ອັນນ່າ ແຂວນໄວ້ໃນຝາເຮືອນຂອງພວກເຮົາ. ຟັງແລ້ວມັນກໍເປັນໜ້າສົງໄສແມ່ນບໍ່ພີ່ນ້ອງ? ເມື່ອເຮົາເວົ້າຕອນນີ້ ເຫັນບໍ່? ເຖິງຢ່າງໃດກໍຕາມພີ່ນ້ອງ, ຂ້າພະເຈົ້າເຊື່ອວ່າເມື່ອພວກເຮົາເຫັນໂທລະສັບມືຖືຄັ້ງແລກ, ພວກເຮົາກໍສະຫຼຸບໄດ້ວ່າ ແນ່ນອນມັນຕ້ອງມີຄວາມຄິດສ້າງສັນ. ດັ່ງນັ້ນມັນຈຶ່ງເກີດ, ສະແດງວ່າມີຄົນທີ່ຈະຕ້ອງຄິດທີ່ຈະສ້າງ. ເໝືອນກັບພະເຈົ້າບອກໃຫ້ພວກເຮົາເຫັນວ່າ ໂລກນີ້ພະເຈົ້າໄດ້ສ້າງຂຶ້ນ, ພະເຈົ້າເປັນຜູ້ຄຸ້ມຄອງໂລກນີ້. ດັ່ງນັ້ນໃນເຫດການນີ້ຊີ້ໃຫ້ເຮົາເຫັນຄວາມຈິງວ່າມັນຈະຕ້ອງມີຄວາມຄິດ. ພະເຈົ້າມີວິເຊິນທີ່ຈະສ້າງພວກເຮົາຂຶ້ນມາ, ມີຫົວຄິດປະດິດສ້າງ ແລະ ພະອົງຊົງມີເຫດຜົນ ແລະ ພະອົງມີພະລັງອຳນາດທີ່ຈະສ້າງມັນຂຶ້ນມາ. ມັນເກີດຂຶ້ນ ບໍ່ແມ່ນເກີດຂຶ້ນດ້ວຍໂຕມັນເອງ, ບໍ່ແມ່ນເກີດຂຶ້ນຈາກວິວັດທະນາການ ເໝືອນດັ່ງທີ່ເຮົາຮຽນຢູ່ໃນວິທະຍາສາດບອກວ່າ ໂລກນີ້ມັນເກີດຂຶ້ນໂດຍວ່າມີກ້ອນຫີນກ້ອນໜຶ່ງທີ່ເປັນກ້ອນຫີນທີ່ມີຊີວິດ, ຜ່ານຫຼາຍພັນປີ, ຜ່ານການພັດທະນາສິ່ງຕ່າງໆ, ໂລກນີ້ມັນຈຶ່ງປາກົດຂຶ້ນ. ມັນບໍ່ເປັນເຊັ່ນນັ້ນພີ່ນ້ອງ. ໂລກນີ້ບໍ່ໄດ້ເປັນແຮ່ທາດ. ຄວາມຈິງທີ່ວ່າພວກເຮົາຢູ່ທີ່ນີ້, ຢູ່ໃນໂລກນີ້ ດ້ວຍຄວາມສັບສົນຫຼາຍຢ່າງ, ຫຼາຍກວ່າທີ່ເຮົາເຫັນຢູ່ໃນໂທລະສັບລຸ້ນລ່າສຸດຂອງພວກເຮົາ. ພີ່ນ້ອງທີ່ຮັກ, ສິ່ງນີ້ຊີ້ໃຫ້ພວກເຮົາເຫັນຄວາມຈິງວ່າ ມີພະເຈົ້າຜູ້ດຽວທີ່ເປັນຜູ້ສ້າງ, ຜູ້ມີເຫດຜົນໃນການຊົງສ້າງ ແລະ ມີສິດອຳນາດໃນການຊົງສ້າງນີ້. ແມ່ນສິ່ງທີ່ພະເຈົ້າສາມາດເຮັດໄດ້ ຈາກການເປີດເຜີຍຂອງພະຄຳຂອງພະເຈົ້າບອກກັບພວກເຮົາ, ໃຫ້ພວກເຮົາຮູ້ວ່າຜູ້ສ້າງນັ້ນແມ່ນຜູ້ໃດ. ແນ່ນອນ, ໃນນາມຂອງພະຜູ້ສ້າງນັ້ນແມ່ນຜູ້ໃດ? ແມ່ນພະອົງພະເຢຊູຄຣິດ. ພະເຢຊູຄຣິດເປັນຜູ້ສ້າງທຸກສິ່ງຢ່າງ. ສະນັ້ນ ພະເຢຊູຄຣິດຈຶ່ງເປັນທີ່ສຳຄັນສຳລັບໂລກຂອງເຮົານີ້. ບໍ່ແມ່ນແຕ່ສຳລັບໂລກຂອງເຮົາ, ສຳລັບຊີວິດຂອງພວກເຮົາກໍເຊັ່ນດຽວກັນ. ສະນັ້ນ ເຮົາຈຶ່ງເຫັນວ່າ ເປັນຫຍັງຄຣິສຕຽນຈຶ່ງມີຈິດໃຈຮ້ອນຮົນປາດຖະໜາທີ່ຢາກຈະບອກຂ່າວດີອັນນີ້ໃຫ້ກັບຫຼາຍໆຄົນທີ່ຍັງບໍ່ຮູ້ຈັກ? ເຊັ່ນ ເປັນຕົ້ນ ພວກເຮົາທີ່ເປັນຄົນລາວ ເຮົາກໍຕ້ອງການຢາກໃຫ້ຊົນຊາດລາວຂອງພວກເຮົາເຂົ້າໃຈເຖິງສິ່ງເຫຼົ່ານີ້ ເພາະວ່າສິ່ງເຫຼົ່ານີ້ມັນເກີດຄວາມມີຄຸນຄ່າຊັດເຈນກັບຊີວິດອັນນີ້ ທີ່ເພິ່ນຮ້ອງວ່າຊີວິດນິລັນດອນ. ເພາະເຮົາມີຊີວິດນິລັນດອນທີ່ເດີນໄປກັບພະເຈົ້າ. ເພາະຫຍັງ? ພະເຈົ້າບອກໃຫ້ເຮົາຮູ້ຢ່າງແຈ່ມແຈ້ງເລີຍວ່າ ຜູ້ໃດກໍຕາມທີ່ຮັບເອົາອົງພະເຢຊູຄຣິດເປັນພະຜູ້ໂຜດໃຫ້ພົ້ນ, ຕັດສິນໃຈລຽບຮ້ອຍ, ຮັບບັບຕິສະມາແລ້ວ, ພະອົງຜູ້ນັ້ນໄດ້ຮັບພະວິນຍານບໍລິສຸດຂອງພະເຈົ້າ. ພະວິນຍານໂຕນັ້ນເປັນຂອງພະເຈົ້າທີ່ຮ່ວມຢູ່ກັບວິນຍານຂອງພວກເຮົາ, ທີ່ນຳພາໃນຊີວິດປະຈຳວັນຂອງພວກເຮົາ. ຖ້າເຮົາບໍ່ມີຄວາມຊົມຊື່ນ, ບໍ່ມີຄວາມຍິນດີ, ແຕ່ເຮົາຍັງໂສກເສົ້າ, ສະແດງວ່າເຮົາຫຼອກ, ເຮົາບໍ່ໄດ້ຮັບຄວາມຈິງຈາກພະເຈົ້າ. ພີ່ນ້ອງ, ວາງໃຈເຊື່ອໃນພະອົງເຖີດ. ໂກໂລຊາຍ ບົດທີ 1 ຂໍ້ທີ 18 ຫາ 20 ໄດ້ເວົ້າດັ່ງນີ້, ຕໍ່ຈາກພະຄຳທີ່ແລ້ວນີ້. ພະອົງຊົງເປັນສີສະຂອງພະກາຍຄືຄຣິສຕະຈັກ. ພະອົງຊົງເປັນປະຖົມ, ເປັນຜູ້ແລກທີ່ຖືກຊົງບັນດານໃຫ້ຄືນມາຈາກຕາຍ, ເພື່ອພະອົງຈະຊົງເປັນເອກໃນສັບພະທຸກສິ່ງ. ເພາະວ່າພະບິດາຊົງພໍພະໄທທີ່ຈະໃຫ້ສະພາບຂອງພະເຈົ້າສະຖິດຢູ່ໃນບຸດມະນຸດຢ່າງເຕັມບໍລິບູນ ແລະ ໂດຍພະບຸດນັ້ນຈະຊົງເຮັດໃຫ້ສິ່ງສາລະພັດກັບຄືນດີກັບພະເຈົ້າ, ບໍ່ວ່າສິ່ງນັ້ນຈະຢູ່ໃນແຜ່ນດິນໂລກ ຫຼື ໃນສະຫວັນ. ພະອົງຊົງບັນດານໃຫ້ເກີດສັນຕິພາບໂດຍພະໂລຫິດເຊິ່ງໄຫຼທີ່ໄມ້ກາງແຂນຂອງພະອົງ. ພີ່ນ້ອງທີ່ຮັກ, ພະເຢຊູຄຣິດບໍ່ພຽງແຕ່ເປັນຜູ້ສ້າງທຸກສິ່ງທຸກຢ່າງເທົ່ານັ້ນ, ເໝືອນດັ່ງກັບເພງສັນລະເສີນໃນຍຸກສະໄໝຕົ້ນໆໄດ້ປະກາດໄວ້. ພະອົງເປັນຜູ້ປົກຄອງທຸກສິ່ງທຸກຢ່າງ. ເພື່ອໃຫ້ເຮົາເຂົ້າໃຈບາງຢ່າງ ພີ່ນ້ອງ, ໃນການຊົງສ້າງນີ້ ຢາກໃຫ້ພີ່ນ້ອງຈິນຕະນາຂຶ້ນໄປອັນໜຶ່ງ. ຖ້າວ່າເຮົາມີໂອກາດໄດ້ສ້າງສິ່ງໃດສິ່ງໜຶ່ງ, ຍົກຕົວຢ່າງ ເຮົາສ້າງເກົ້າອີ້ນີ້ຊະເນາະ, ເຮົາເຮັດເກົ້າອີ້ຂຶ້ນມາ, ແນ່ນອນວ່າເກົ້າອີ້ໜ່ວຍນີ້ທີ່ເຮົາສ້າງຂຶ້ນມານີ້ ຈະບໍ່ເປັນຂອງອາຈານຊໍເນາະ, ຈະບໍ່ເປັນຂອງນາບ່າວຕັນ. ແນ່ນອນ ຖ້າເພິ່ນສ້າງ ກໍຈະເປັນຂອງເພິ່ນ ແລະ ສິດອຳນາດ, ສິດທີ່ຈະໃຊ້ ເພິ່ນຈະຕ້ອງໃຊ້ມັນ. ແມ່ນວ່າຈະໃຊ້ ທຳມະດາເຮົາບອກວ່າຕັ່ງນັ່ງ ເຮົາຈະໃຊ້ເປັນຕັ່ງນັ່ງ ແລະ ບາງທີເພິ່ນອາດຈະໃຊ້ໃນທາງທີ່ຜິດແປກໄປກວ່ານັ້ນ, ເພິ່ນກໍສາມາດໃຊ້ມັນໄດ້ ເພາະເພິ່ນເປັນຄົນທີ່ເຮັດມັນຂຶ້ນມາ. ເຫັນບໍ່? ພະເຈົ້າໄດ້ເຮັດໃຫ້ເຮົາເຂົ້າໃຈໃນສິ່ງເຫຼົ່ານີ້. ມັນເປັນພະປະສົງຂອງພະເຈົ້າ. ບາງຄົນຈຶ່ງເຂົ້າໃຈ ແລະ ສົງໄສວ່າ ເປັນຫຍັງ ຖ້າວ່າພະເຈົ້າຮັກເຮົາ, ພະເຈົ້າຮັກມະນຸດ, ເປັນຫຍັງບາງຄັ້ງເຮົາຈຶ່ງມາເຖິງພະເຈົ້າຊ້າແທ້? ບາງຄັ້ງບາງຄົນຄືມາເຖິງພະເຈົ້າໄວແທ້? ມັນຕ່າງໂອກາດເວລາ, ເພາະພະເຈົ້າໃຫ້ໂອກາດກັບເຮົາຕະຫຼອດເວລາ. ພະເຈົ້າລໍພວກເຮົາ ແລະ ເຮົາຈະໃຫ້ເວລາກັບພະເຈົ້າໄດ້ບໍ່? ຜ່ານການສ້າງຂອງພະເຢຊູຄຣິດ, ຊີວິດ, ຄວາມຕາຍ ແລະ ການຟື້ນຄືນພະຊົນ, ຊີວິດຈາກຄວາມຕາຍ, ພະເຢຊູຄຣິດໄດ້ເປີດເຜີຍວ່າ ຜູ້ປົກຄອງທຸກສິ່ງທຸກຢ່າງ, ພະອົງເປັນຜູ້ຮັບຜິດຊອບໃນການສ້າງ ແລະ ພະອົງເປັນຜູ້ຮັບຜິດຊອບໃນຄຣິສຕະຈັກ. ໃນບ່ອນນີ້ ບາງຄັ້ງ ເຮົາອາດຈະຄິດສົງໄສ. ຄຳນີ້ຂ້ານ້ອຍເຄີຍປະກາດ ແລະ ກໍເຄີຍເວົ້າກັບສະມາຊິກ The New Beginning Laotian Baptist Church ຕະຫຼອດເວລາວ່າ ພະເຢຊູຄຣິດເປັນເອກໃນນີ້ ເປັນຜູ້ນຳໃນນີ້. ແຕ່ຫຼາຍຄົນອາດຈະຄິດໄປໃນທາງທີ່ຜິດແປກວ່າ ຖ້າວ່າພະເຈົ້າຢູ່ສະຖິດຢູ່ສະຖານທີ່ແຫ່ງນີ້ ສະຖານທີ່ແຫ່ງນີ້ຈະຕ້ອງເຕັມໄປດ້ວຍຜູ້ຄົນ ເຂົ້າມານະມັດສະການສັນລະເສີນພະເຈົ້າຢ່າງອີ່ມເອີບຢ່າງອັນນັ້ນ. ແຕ່ພີ່ນ້ອງລືມໄປຂໍ້ໜຶ່ງ ຜູ້ທີ່ຈະເຂົ້າມາຫາພະເຢຊູຄຣິດໄດ້ເນາະ ນັ້ນຈະຕ້ອງເຊື່ອວາງໃຈໃນພະອົງ, ຈະຕ້ອງຕັດສິນໃຈວ່າພະອົງຊົງເປັນພະເຈົ້າຢ່າງແນ່ນອນ, ເຮົາຈຶ່ງຈະສາມາດນັ່ງໃນສະຖານທີ່ແຫ່ງນີ້ໄດ້, ເຮົາຈຶ່ງຈະໄດ້ຮັບການຊຳລະລ້າງຈາກພະອົງ, ເຮົາຈຶ່ງຈະໄດ້ຮັບການຊົງສ້າງຂຶ້ນໃໝ່ຈາກພະອົງ ແລະ ຈະໄດ້ຮັບການນຳພາໃນການດຳເນີນຊີວິດຂອງພວກເຮົາຈາກພະອົງ. ເຫັນບໍ່? ມັນແຕກຕ່າງ. ສະນັ້ນມັນບໍ່ໄດ້ເຮັດໃຫ້ເຮົາວ່າຈະມີໜ້ອຍຫຼືຫຼາຍ. ຖ້າມີຫຼາຍກໍດີ ທີ່ເຮົາຈະໄດ້ສັນລະເສີນ ແລະ ຮ້ອງສຽງດັງຕໍ່ພະເຈົ້າ ເພື່ອເປັນການຮ້ອງເພື່ອພີ່ນ້ອງຂອງເຮົາທີ່ຫຼາຍຄົນຍັງຖືກຜູກມັດໂດຍຜີມານຊາຕານຢູ່ ເຮັດໃຫ້ເຂົາບໍ່ສາມາດຫຼຸດໄດ້. ຖ້າເຮົາມີກຳລັງຫຼາຍພຽງພໍໃນອັນນັ້ນ ເຮົາຈະເຮັດໄດ້. ເປັນຫຍັງພະເຈົ້າບໍ່ເຮັດ? ພະເຈົ້າເຮັດໄດ້. ພະເຈົ້າເຮັດໄດ້ ຖ້າພະເຈົ້າຢາກເຮັດສິ່ງເຫຼົ່ານັ້ນ, ແຕ່ມັນບໍ່ໄດ້ຮັບຜົນ. ມັນໄດ້ຮັບຜົນກໍຄືການຕັດສິນໃຈ ແລະ ວາງໃຈດ້ວຍຈິດໃຈທີ່ຖ່ອມລົງຂອງພວກເຮົາເຂົ້າມາຫາພະເຈົ້ານັ້ນ ຈຶ່ງເຮັດໃຫ້ເຮົາເຫັນຄວາມໂດດເດັ່ນຂອງພະເຢຊູຄຣິດ. ອັນນີ້ແມ່ນວິທີທີ່ຄວນຈະເຂົ້າໃຈໃນສິ່ງທີ່ເປົາໂລໄດ້ສື່ສານໃຫ້ພວກເຮົາເຫັນ, ເພາະວ່າພະເຢຊູຄຣິດບໍ່ພຽງແຕ່ເປັນຜູ້ທຳອິດໃນການລິເລີ່ມ. ແຕ່ພະອົງເປັນຜູ້ທຳອິດທີ່ມີສິດອຳນາດ. ພະອົງເປັນຜູ້ຮັບຜິດຊອບ. ພີ່ນ້ອງທີ່ຮັກ, ພີ່ນ້ອງເຄີຍໄດ້ຮັບຜິດຊອບສິ່ງໃດສິ່ງໜຶ່ງທີ່ຄົນອື່ນເອົາໃຫ້ພີ່ນ້ອງເຮັດບໍ່? ໃນຖານະພວກເຮົາຮັບຜິດຊອບ, ຜູ້ເປັນຜູ້ຮັບຜິດຊອບເນາະ, ພວກເຮົາສາມາດຮັບຜິດຊອບໄດ້, ແຕ່ເຮົາບໍ່ສາມາດຄຸ້ມຄອງມັນໄດ້ເໝືອນກັບພະເຢຊູຄຣິດເຮັດໄດ້ຢ່າງສົມບູນ. ພະເຢຊູຄຣິດເປັນຜູ້ປົກຄອງ, ເປັນຫົວໜ້າ, ເປັນກະສັດທຸກສິ່ງ, ເປັນທຸກສິ່ງທຸກຢ່າງສຳລັບພວກເຮົາ. ຕະຫຼອດປະຫວັດຕິສາດ, ກະສັດຢູ່ໃນໂລກນີ້ໄດ້ຮັບຕຳແໜ່ງຂອງກະສັດເພື່ອຫຍັງ? ເພື່ອວ່າເຂົາເຈົ້າຈະປະກາດສິດອຳນາດຂອງເຂົາໃຫ້ກັບຄົນອື່ນໄດ້ຮູ້. ຂ້ານ້ອຍໄດ້ເອົາມາເປັນລາຍຊື່, ແຕ່ວ່າຈະບໍ່ເວົ້າດອກ, ເພາະມັນຊິເສຍເວລາໄປ. ບອກໃຫ້ແຕ່ພີ່ນ້ອງຮູ້ວ່າ ກະສັດຕ່າງໆທີ່ເກີດຂຶ້ນມານັ້ນ ເຂົາເຈົ້າມີສິດອຳນາດ ແລະ ເຂົາໃຊ້ສິດອຳນາດນັ້ນເພື່ອປະກາດຕົນເອງໃຫ້ຄົນທັງຫຼາຍຮູ້ວ່າ ເຂົາເປັນຜູ້ທີ່ປົກຄອງ. ແຕ່ວ່າສິ່ງໜຶ່ງທີ່ແຕກຕ່າງກັນ ທີ່ເຮົາເຫັນໄດ້ຊັດເຈນ, ພວກນັ້ນເຂົາປົກຄອງໄດ້ໂດຍມີຂອບເຂດຈຳກັດ. ເຫັນບໍ່? ມີຂອບເຂດຈຳກັດ. ເຂົາບໍ່ສາມາດປົກຄອງໄດ້ຕະຫຼອດໄປ, ເພາະວ່າຄວາມຕາຍຂັດຂວາງເຂົາ. ແຕ່ສຳລັບພະເຢຊູຄຣິດ, ພະອົງຄືພະເຈົ້າເບື້ອງຕົ້ນ ແລະ ເບື້ອງປາຍ, ແລະ ພະອົງຊົງພະຊົນຢູ່ໃນໂລກນີ້, ພະອົງຊົງຢູ່ກັບພວກເຮົາ, ປົກຄອງພວກເຮົາຕະຫຼອດ. ເຫັນບໍ່? ຄຣິສຕຽນພວກເຮົາເຄີຍໄດ້ຍິນວ່າ ພະເຢຊູເປັນອົງພະຜູ້ເປັນເຈົ້າໃນຊີວິດຂອງພວກເຮົາ. ຄຳເວົ້ານີ້ມັນມີຄວາມໝາຍແນວໃດໃນຊີວິດຂອງພວກເຮົາ? ບໍ່ແມ່ນຄຳເວົ້າທີ່ແບບເຮົາເວົ້າຊົງເດດໃດ. ມັນມີຄວາມໝາຍວ່າ ພະເຢຊູຄຣິດມີສິດອຳນາດເໜືອທຸກພາກສ່ວນໃນຊີວິດຂອງພວກເຮົາ, ບໍ່ວ່າຈະເປັນຟາກ physical ຫຼື ເວົ້າພາສາຂອງເຮົາ ເນື້ອກາຍເນາະ, ທາງດ້ານເນື້ອກາຍຂອງພວກເຮົາ. ດ້ານເນື້ອກາຍຂອງເຮົາມີອັນໃດ? ການເປັນຢູ່, ການດຳເນີນຊີວິດ, ການເຈັບເປັນ, ການອັນໃດກໍຕາມ, ພະອົງມີຊີວິດເໜືອກວ່າ ແລະ ອັນໜຶ່ງ ທາງຝ່າຍຈິດວິນຍານຂອງພວກເຮົາ. ສະນັ້ນ ເຮົາຈຶ່ງເວົ້າວ່າ ເມື່ອເຮົາເຊື່ອໃນພະເຈົ້າແລ້ວ, ພະເຈົ້າສາມາດນຳພາເຮົາໃນການຕັດສິນໃຈ ແລະ ການກະທຳຂອງພວກເຮົາ. ພະອົງຈະນຳພາພວກເຮົາເຮັດໃຫ້ສອດຄ່ອງຕາມພະປະສົງຂອງພະເຈົ້າ. ມັນບໍ່ແມ່ນຕາມທີ່ຈິດໃຈຂອງເຮົາຢາກເປັນ. ຄວາມໝາຍນັ້ນຍັງມີຄວາມໝາຍອີກຄວາມໝາຍໜຶ່ງວ່າ ພະເຢຊູຄຣິດເປັນຈຸດຫຼັກ ແລະ ເປັນເສົາເອກ. ໃນຄຣິສຕະຈັກ ພະເຢຊູຄຣິດເປັນສີສະ, ເປັນການນະມັດສະການທີ່ເຮົາອຸທິດຕົນໄວ້ວາງໃຈ ແມ່ນຢູ່ໃນພະເຢຊູຄຣິດ. ອະນາຄົດຂອງພວກເຮົາ, ອະນາຄົດຂອງ The New Beginning Laotian Baptist Church ຈະມີສະມາຊິກເພີ່ມຂຶ້ນ ຫຼື ໜ້ອຍລົງ ຫຼື ພຽງເທົ່ານີ້ ຫຼື ປະລະເມື່ອຂ້ານ້ອຍຈາກໄປ, ມັນກໍແມ່ນສິດທິຂອງພະເຈົ້າ, ຂອງພະເຈົ້າ. ແຕ່ໃນຂະນະທີ່ເຮົາເຮັດຢູ່ນີ້, ເຮົາຕ້ອງໄວ້ວາງໃຈ, ເຮົາຕ້ອງມີຄວາມຫວັງ. ເພາະຫຍັງ? ກໍເພາະວ່າການຟື້ນຄືນຊີວິດຂອງອົງພະເຢຊູຄຣິດນະ, ພະເຢຊູຄຣິດໄດ້ປະທານຄວາມຫວັງ ແລະ ຈຸດປະສົງຂອງພວກເຮົາ, ກຳນົດຊີວິດຂອງພວກເຮົາ, ກຳນົດອະນາຄົດຂອງພວກເຮົາ. ແລະ ໃນຂະນະທີ່ພວກເຮົາຕິດຕາມພະອົງ, ທາງເລືອກ ແລະ ຄວາມສຳພັນຂອງພວກເຮົາຈະຕ້ອງຖືກປ່ຽນແປງ ເພື່ອສະທ້ອນໃຫ້ເຫັນຫຍັງ? ເພື່ອສະທ້ອນໃຫ້ເຫັນຄວາມຮັກຂອງພະເຈົ້າ. ພະເຢຊູຄຣິດເຂົ້າມາໃນໂລກນີ້ ສະທ້ອນຄວາມຮັກຂອງພະເຈົ້າໃຫ້ເຫັນ. ເມື່ອເຮົາເບິ່ງຄວາມຮັກຂອງພະເຈົ້ານະ, ນ້ຳຕາເຮົາໄຫຼ. ເມື່ອເຮົາແນມເບິ່ງກາງເຂນ, ເຮົາທຸກໃຈ, ເພາະມັນເໜືອຄວາມສາມາດ, ເໜືອຄວາມເຂົ້າໃຈຂອງມະນຸດຄົນໜຶ່ງທີ່ບໍ່ເຂົ້າໃຈ. ມະນຸດທີ່ບໍ່ເຂົ້າໃຈຄິດວ່ານັກໂທດທີ່ຕາຍຢູ່ເທິງໄມ້ກາງເຂນ. ແຕ່ໃນຄວາມເປັນຈິງ, ເຮົາເຫັນຄວາມທຸກທໍລະມານທີ່ຄົນຜູ້ທີ່ບໍລິສຸດ ຖືກຕ້ອງທຸກຢ່າງກັບພະບັນຍັດຕ່າງໆທີ່ພະເຈົ້າໃຫ້ໄວ້, ທີ່ໃຫ້ສາສະໜາຮັກສານະ, ພະອົງຊົງເປັນເລີດ. ແຕ່ເປັນຫຍັງພະອົງຈຶ່ງໄດ້ຮັບທົນທຸກນັ້ນນະ? ກໍເພື່ອວ່າພະເຈົ້າຜູ້ສ້າງເຮົານີ້ ນຳເອົາຄວາມທຸກຂອງເຮົານີ້, ບໍ່ແມ່ນເຮົາເອົາຄວາມທຸກຂອງເຮົາໄປໃຫ້ກັບພະເຈົ້າ. ເມື່ອເຮົາຕັດສິນໃຈຕ້ອນຮັບພະອົງນັ້ນ, ອົງພະເຢຊູຄຣິດນັ້ນ, ພະເຈົ້າເອົາຄວາມທຸກຂອງເຮົາອອກຈາກເຮົານີ້ ໄປປົງໄວ້ຢູ່ທີ່ພະເຢຊູຄຣິດ, ໃຫ້ພະເຢຊູຄຣິດເປັນຜູ້ແບກເຮົາ, ເຮັດໃຫ້ເຮົາກາຍເປັນຜູ້ບໍລິສຸດ. ນັ້ນຈຶ່ງບອກວ່າ ເມື່ອເຮົາເຂົ້າມາແລ້ວ, ຄວາມສຳພັນຂອງພວກເຮົາມັນຈຶ່ງຖືກປ່ຽນໄປ, ເຮົາຈຶ່ງສະທ້ອນໃຫ້ເຫັນເຖິງຄວາມຮັກຂອງພະເຈົ້າ, ເຮົາຈຶ່ງສະທ້ອນໃຫ້ເຫັນຄວາມສັດຊື່ຂອງພະເຈົ້າ, ເຮົາຈຶ່ງສະທ້ອນພະລັກສະນະຂອງພະເຈົ້າ, ຂອງພະເຢຊູຄຣິດ. ຄວາມໂດດເດັ່ນຂອງພະເຢຊູຄຣິດໝາຍຄວາມວ່າແນວໃດ? ສຳລັບໂລກທີ່ປະຕິເສດພະອົງ ແລະ ປະຕິເສດບໍ່ຍອມຮັບການປົກຄອງຂອງພະອົງ, ມັນໝາຍຄວາມວ່າຈະມີການປະຕິເສດ ແລະ ການປະຕິເສດນັ້ນ ພະເຢຊູຄຣິດ ຟັງຄັກໆໃນໂຕນີ້, ການປະຕິເສດຂອງເຂົານັ້ນ ເຖິງວ່າເຂົາຈະບໍ່ຍອມຮັບ, ພະເຢຊູຄຣິດຍັງມີສິດອຳນາດຢູ່ໃນຫັ້ນ. ເປັນຫຍັງພະເຢຊູຄຣິດຈຶ່ງມີສິດອຳນາດຢູ່ໃນຫັ້ນ? ເພາະພະເຈົ້າສ້າງຟ້າສະຫວັນ ແລະ ແຜ່ນດິນໂລກຂຶ້ນ. ຄັນເວົ້າຄວາມໜຶ່ງ, ຄຳວ່າດິນໂລກນັ້ນ ຄືໝາຍເຖິງນະລົກ. ນະລົກນັ້ນບ່ອນທີ່ຈິດວິນຍານທີ່ບໍ່ຍອມເຊື່ອຟັງ, ຈິດວິນຍານທີ່ປະຕິເສດຕໍ່ພະເຢຊູຄຣິດນັ້ນ ເຂົາຈະໄປໃສ? ມັນຈະໄປທີ່ນັ້ນ ຖາວອນເປັນນິດ. ນີ້ແຫຼະທີ່ຄຣິສຕຽນ ຢາກບອກໃຫ້ຄຣິສຕຽນໄດ້ບອກກັນຕໍ່ໆໄປວ່າ ຊີວິດນິລັນດອນນັ້ນລໍຖ້າພວກເຮົາ. ບໍ່ຢາກເວົ້າເຖິງວ່າຊີວິດຄວາມຕາຍນັ້ນລໍຖ້າ ເພາະມັນຫົດຫູ່, ແຕ່ວ່າຊີວິດນິລັນດອນຂອງພະເຈົ້າທີ່ສ້າງຂຶ້ນນັ້ນ ມັນລໍຖ້າພວກເຮົາ. ບໍ່ມີຈັກຄົນທີ່ພົ້ນຜ່ານມັນໄປໄດ້. ສະນັ້ນ ເຮົາທີ່ເຮົາຢືນຢູ່ໃນເວລານີ້ ເຮົາສຳຫຼວດຕົນເອງວ່າ ນິລັນດອນທີ່ເຮົາຈະໄປນັ້ນໂຕໃດ? ໂຕຟ້າສະຫວັນຂອງພະເຈົ້າ ຫຼືແຜ່ນດິນ ຫຼືນະລົກ. ແມ້ແຕ່ເຮົາປະຕິເສດ, ພະເຢຊູຄຣິດຍັງຮັບຜິດຊອບໃນສິ່ງເຫຼົ່ານັ້ນ. ພະເຢຊູຄຣິດຈະເປັນຜູ້ທີ່ເຂົ້າມາຕັດ ພິພາກສາມະນຸດສະໂລກ ທຸກຊາດທຸກພາສາ. ພີ່ນ້ອງທີ່ຮັກ, ອັນນີ້ບໍ່ໄດ້ເວົ້າຢ້ານ, ແຕ່ເວົ້າຢາກໃຫ້ພີ່ນ້ອງໄດ້ຮີບດ່ວນສຶກສາເບິ່ງ ເພື່ອເຮົາຈະບໍ່ເສຍໂອກາດ. ແມ້ວ່າອາຍຸທີ່ເຮົາທີ່ຍັງຫຼາຍຢູ່, ແຕ່ເຮົາມອງບໍ່ເຫັນວ່າ ເວລາທີ່ເຮົາທີ່ຍັງເຫຼືອຢູ່ນີ້ ທີ່ເຮົາຈະເດີນໄປຮອດຊີວິດນິລັນຂອງພວກເຮົານັ້ນ ມັນຍັງອີກຫຼາຍປານໃດ. ແລະ ການໄວ້ວາງໃຈ, ການເຊື່ອວາງໃຈໃນທີ່ເຮົາຈະເດີນ, ເຮົາຈະເດີນໃນເສັ້ນທາງເສັ້ນໃດ? ອັນນີ້ມັນຄວນລະວັງໃນຊີວິດຂອງພວກເຮົາ. ໃຫ້ພວກເຮົາຮີບດ່ວນຕັດສິນໃຈຕ້ອນຮັບພະອົງພະເຢຊູຄຣິດເຖີດ. ໂກໂລຊາຍບົດທີ 1 ຂໍ້ທີ 21 ຫາ 22 ເປັນຂໍ້ສຸດທ້າຍ. ແລະ ເຈົ້າທັງຫຼາຍ ເຊິ່ງເມື່ອກ່ອນນັ້ນບໍ່ແມ່ນພົນລະເມືອງຂອງພະເຈົ້າ, ແຕ່ເປັນສັດຕູທາງຈິດວິນຍານດ້ວຍຄວາມຊົ່ວຮ້າຍຕ່າງໆ, ບັດນີ້ພະອົງຊົງໂຜດໃຫ້ຄືນດີກັບພະອົງ ໂດຍການສິ້ນພະຊົນແຫ່ງພະກາຍ ຄືເນື້ອກາຍຂອງພະອົງ, ເພື່ອຈະຊົງຖວາຍພວກເຈົ້າຕໍ່ພະພັກຂອງພະເຈົ້າ ໃຫ້ເປັນທີ່ບໍລິສຸດ ແລະ ບໍ່ມີຕຳໜິຕິຕຽນ. ເຮົາຂອບຄຸນພະເຈົ້າສຳລັບສິ່ງເຫຼົ່ານີ້ ທີ່ພະເຢຊູຄຣິດເອົາຊີວິດຂອງພວກເຮົາເໝືອນເຂົ້າຕອກດອກໄມ້ ທີ່ຖວາຍໃຫ້ກັບພະເຈົ້າທີ່ເປັນບໍລິສຸດ ທີ່ເຮົາໄດ້ອັນນັ້ນ ທີ່ເຮົາເຊື່ອວາງໃຈໃນພະອົງ. ໃນພະຄຳພີເຄີຍກ່າວໄວ້ກ່ອນທີ່ຜູ້ໃດຜູ້ໜຶ່ງຈະເຊື່ອໃນພະເຢຊູຄຣິດ. ຟັງຄັກໆ ພີ່ນ້ອງ, ກ່ອນທີ່ເຮົາຈະມາເຊື່ອໃນພະເຢຊູຄຣິດ, ໂຕຂ້ານ້ອຍເອງຄືກັນ, ກ່ອນທີ່ຂ້ານ້ອຍຈະມາເຊື່ອໃນພະເຢຊູຄຣິດ, ກາຍມາເປັນຜູ້ຮັບໃຊ້, ກາຍມາເປັນຜູ້ເທດສະໜາ, ກາຍມາເປັນຜູ້ນັ້ນ, ອາຈານຊໍຄືກັນ, ກ່ອນທີ່ຈະມາເຊື່ອໃນພະເຢຊູຄຣິດ ຈະໄດ້ເຮັດສິ່ງເຫຼົ່ານີ້, ເຂົາເຈົ້າເຮັດ, ພວກເຮົາເຮັດຫຍັງ? ພວກເຮົາໄດ້ຕໍ່ສູ້ກັບພະເຈົ້າ. ແລະ ຄວາມຈິງອັນນີ້ ມັນເປັນຄວາມຈິງທີ່ຍາກສຳລັບຫຼາຍໆຄົນທີ່ຈະຍອມຮັບວ່າ, ເພາະວ່າເຂົາບໍ່ຮູ້ສຶກວ່າເຂົາຕໍ່ສູ້ພະເຈົ້າ, ເຂົາໄດ້ຕໍ່ສູ້ກັບພະອົງ, ເຂົາບໍ່ຮູ້ສຶກສິ່ງເຫຼົ່ານີ້ ທີ່ເຂົາບໍ່ຍອມເຊື່ອນັ້ນ. ແຕ່ເຮົາເບິ່ງໃນພະຄຳນີ້ເປັນແນວໃດ? ຊັດເຈນ. ຜູ້ໃດບໍ່ຍອມຮັບ ເປັນແນວໃດ? ຈະຕ້ອງຖືກພິພາກສາແມ່ນບໍ່? ແຕ່ພະຄຳພີກ່າວວ່າ ກ່ອນພວກເຮົາທີ່ຈະກາຍມາເປັນຄຣິສຕຽນນັ້ນ, ພວກເຮົາທີ່ຈະກາຍມາເປັນຄຣິສຕຽນໃນເວລານີ້, ພວກເຮົາເປັນຫຍັງ? ພວກເຮົາຖືກພະເຈົ້າແຍກອອກ, ພະເຈົ້າຄັດອອກມາ. ແຍກອອກຫຍັງ? ແຍກອອກຈາກການຕໍ່ສູ້ກັບພະອົງ. ເຫັນບໍ່? ເມື່ອກ່ອນພວກເຮົາບໍ່ໄດ້ເປັນຂອງພະເຈົ້າ, ແຕ່ດຽວນີ້ເຮົາເປັນຂອງພະເຈົ້າ. ແຕ່ເມື່ອກ່ອນທີ່ເຮົາບໍ່ເປັນຂອງພະເຈົ້າ, ເຮົາເຮັດຫຍັງ? ເຮົາຕໍ່ສູ້ພະອົງ. ແຕ່ເວລານີ້ເຮົາເປັນຂອງພະເຈົ້າເປັນຫຍັງ? ເຮົາເປັນຜູ້ທີ່ນະມັດສະການອຸທິດຕົນເພື່ອພະປະສົງຂອງພະເຈົ້າ. ເປົາໂລບອກວ່າ ເພາະຖ້າວ່າໃນຂະນະທີ່ພວກເຮົາເປັນສັດຕູ ພວກເຮົາໄດ້ສັດຕູກັນຢູ່ນັ້ນ, ພວກເຮົາໄດ້ຄືນດີກັບພະເຈົ້າໂດຍຜ່ານຄວາມຕາຍຂອງພະບຸດຂອງພະອົງ ແລະ ພວກເຮົາຈະໄດ້ຮັບການຊ່ວຍກູ້ໂດຍຊີວິດຂອງພະອົງຫຼາຍກວ່ານັ້ນ. ຄຳນີ້ມີຄວາມໝາຍທີ່ເລິກເຊິ່ງ ພີ່ນ້ອງ. ການທີ່ເຮົາກັບຄືນມາຄືນດີກັບພະເຈົ້າ, ເຮົາຄືນດີຜ່ານໃດ? ຜ່ານການເສຍສະຫຼະພະກາຍຂອງພະເຢຊູຄຣິດຢູ່ເທິງໄມ້ກາງເຂນ. ແລະ ພວກເຮົາໄດ້ຮັບການຊ່ວຍກູ້ໂດຍການຟື້ນຄືນພະຊົນຂອງພະເຢຊູຄຣິດນັ້ນ, ພວກເຮົາໄດ້ຮັບການຊ່ວຍກູ້. ເຫັນບໍ່? ຢູ່ໃນພະທຳຂອງໂຄໂລຊາຍນີ້ ເປົາໂລໄດ້ໃຊ້ວິທີດຽວກັນໃນການຂຽນຈົດໝາຍໂຕນີ້ໄປຫາເຖິງເມືອງໂຄໂລຊາຍ ໃຫ້ເຂົາເຈົ້າເຂົ້າໃຈ ແລະ ເຕືອນພວກເຂົາວ່າ ພະເຢຊູຄຣິດບໍ່ເປັນພຽງແຕ່ຜູ້ສ້າງ ແລະ ຜູ້ປົກຄອງສັບທຸກສິ່ງເທົ່ານັ້ນ, ພະອົງເປັນຜູ້ເຮັດໃຫ້ພວກເຮົາຄືນດີກັບພະເຈົ້າ. ພາບຂອງການຄືນດີກັນກັບພະເຈົ້າ ມັນເປັນພາບທີ່ເຮັດໃຫ້ມີພະລັງທີ່ຍິ່ງໃຫຍ່. ຈົດໝາຍຂອງເປົາໂລໄດ້ຂຽນການຄືນດີມັນມີລັກສະນະສະແດງໃຫ້ເຮົາເຫັນເຖິງດ້ານກົດໝາຍ ແລະ ການພົວພັນ ແລະ ພວກເຮົາເຫັນສອງຢ່າງນີ້ໃນການຄືນດີກັນທີ່ເປົາໂລໄດ້ເວົ້າໃນບົດທີ 1. ການຖືກຕ້ອງກັນກັບພະເຈົ້າ ແມ່ນຈະຕ້ອງຖືກກັບບັນຍັດຂອງພະເຈົ້າໃນຄວາມບາບຂອງພວກເຮົາ. ພວກເຮົາບໍ່ໄດ້ລະເມີດຕໍ່ຄຳສັ່ງຂອງພະເຈົ້າ, ແຕ່ໃນທາງກົງກັນຂ້າມ ພວກເຮົາ ຖ້າພວກເຮົາບໍ່ເຮັດ ບໍ່ເອົາສິ່ງນີ້ ເຮົາເຮັດຫຍັງ? ທາງກົງກັນຂ້າມ ເຮົາຮູ້ວ່າພະເຈົ້າຮັກເຮົາ ແມ່ນບໍ່? ພະເຈົ້າປະກາດຢ່າງຊັດເຈນໃນຄວາມຮັກຂອງພະເຈົ້າ ຍ້ອນວ່າພະອົງຊົງຮັກໂລກ ພະອົງຈຶ່ງປະທານພະບຸດອົງດຽວໃຫ້ເຂົ້າມາໃນໂລກນີ້ ເພື່ອຕາຍໄຖ່ແທນຄວາມຜິດບາບຂອງພວກເຮົາ. ພີ່ນ້ອງທີ່ຮັກ, ຖ້າວ່າເຮົາຜູ້ໜຶ່ງທີ່ເປັນຄົນທີ່ປະຕິເສດຕໍ່ການຮຽກເອີ້ນຂອງພະເຈົ້າ, ຕໍ່ການທີ່ພະເຈົ້າເອົາສິ່ງທີ່ດີໆມາກອງໄວ້ຕົງໜ້າຂອງພວກເຮົາ, ແຕ່ເຮົາປະຕິເສດ, ມັນຈະເປັນແນວໃດ? ມັນກໍຄືດຽວກັນກັບເຮົາໄປມັກສາວຫັ້ນແຫຼະເນາະ. ເຮົາມັກສາວ, ເຮົາເຮັດທຸກຢ່າງ, ແຕ່ຜູ້ສາວເປັນປະຕິເສດ, ເປັນແນວໃດ? ເຮັດໃຫ້ເຮົາອົກຫັກກັບຄືນມາ. ພະເຈົ້າກໍເຊັ່ນດຽວກັນ, ພະເຈົ້າກໍເສຍໃຈເຄືອງພະໄທທີ່ເຮົາບໍ່ຕັດສິນໃຈທີ່ຈະຕ້ອນຮັບພະອົງ. ເພາະພະເຈົ້າຮັກເຮົາ, ພະເຈົ້າບໍ່ຢາກເຫັນໃນຫົນທາງທີ່ແຍກກັນກັບພະອົງ, ທີ່ເຮົາຈະເດີນລົງໄປຢູ່ໃນອະເວຈີ, ຈິດວິນຍານຂອງເຮົາຈະໄປຢູ່ໃນທີ່ນັ້ນ ອັນນັ້ນນະ ຕະຫຼອດໄປເປັນນິດ. ເຫັນບໍ່? ພະເຈົ້າ ເຮົາເຮັດເຊັ່ນນັ້ນ, ຖ້າເຮົາເຮັດເຊັ່ນນັ້ນ, ເຮົາກະໃຫ້ການປະຕິເສດນັ້ນ, ເຮົາກຳລັງທຳລາຍຫົວໃຈຂອງພະເຈົ້າ ດ້ວຍການກະບົດຕໍ່ສູ້ຂອງພວກເຮົາ ທີ່ເຮົາຫັນໜີຈາກພະເຈົ້າ, ທີ່ເຮົາບໍ່ເອົາໃຈໃສ່ພະເຈົ້າ. ວິທີດຽວທີ່ຈະຄືນດີ ແມ່ນໃຫ້ມີຜູ້ໜຶ່ງຈ່າຍຄ່າທຳນຽມສຳລັບການລະເມີດຂອງພວກເຮົາ, ແມ່ນບໍ່? ພີ່ນ້ອງ, ເຮົາລະເມີດກົດໝາຍໃນການຂັບຂີ່, ເຮົາໄດ້ຕິກເກັດສະປີດລິມິດ, ເຮົາຈະເຮັດຫຍັງ? ເຮົາຈະຕ້ອງໄດ້ເສຍຄ່າປັບ, ເຫັນບໍ່? ແຕ່ໃນທີ່ນີ້ ໃນເລື່ອງຂອງພະເຈົ້ານີ້ ຜູ້ທີ່ມາໄກ່ເກ່ຍໃຫ້ພວກເຮົາໄດ້ກັບຄືນດີກັບພະເຈົ້າ ແມ່ນພະເຢຊູຄຣິດ, ແມ່ນບໍ່? ແມ່ນພະເຢຊູຄຣິດ. ຜ່ານການສິ້ນພະຊົນຂອງພະອົງເທິງໄມ້ກາງແຂນ, ພະເຢຊູຄຣິດໄດ້ອົດທົນທຸກສິ່ງ ເພື່ອວ່າພະອົງຈະເຮັດໃຫ້ພວກເຮົາໄດ້ກັບຄືນດີກັບພະເຈົ້າ ແລະ ພະອົງຈະເປັນຜູ້ທີ່ຖວາຍເຮົາໃຫ້ກັບພະເຈົ້າ ຢ່າງເປັນຜູ້ບໍລິສຸດ ແລະ ບໍ່ມີຂໍ້ບົກຜ່ອງ ແລະ ບໍ່ມີຂໍ້ຕຳໜິອັນໃດ. ຄຳວ່າບໍລິສຸດໝາຍຄວາມວ່າຈັ່ງໃດ? ໂດຍປົກກະຕິແລ້ວ ຄວາມຄິດວ່າຄວາມບໍລິສຸດເປັນການເຄົາລົບນັບຖືຢ່າງເຄັ່ງຄັດທາງສາສະໜາ. ແຕ່ໃນປັດຈຸບັນ ຜູ້ຄົນມັກໃຊ້ໃນຄວາມໝາຍນີ້ວ່າມັນເປັນການດູຖູກຫຼາຍກວ່າ. ພະເຈົ້າບໍລິສຸດກວ່າ. ຢ່າງໃດກໍຕາມ, ຄຳສັບນີ້ໝາຍເຖິງການແຍກອອກ ແລະ ການອຸທິດຕົນ, ການຍອມທີ່ຈະຮັບໃຊ້ພະເຈົ້າ. ພະເຈົ້າໄດ້ແຍກເຮົາອອກຈາກຄວາມບາບ. ສະນັ້ນເຮົາຈຶ່ງໄດ້ຍິນຢູ່ເລື້ອຍໆວ່າ ພວກເຮົາຖືກເອີ້ນອອກຈາກໂລກນີ້, ຄືອອກຈາກຄວາມບາບຂອງໂລກນີ້ ເພື່ອໃຫ້ເຮົາເຂົ້າມາ ອຸທິດຕົນ ເພື່ອໃຫ້ເຂົ້າມາສັນລະເສີນນະມັດສະການພະເຈົ້າ, ໃຫ້ເຮົາມາຮັບໃຊ້ພະເຈົ້າ. ແລະວ່າບໍ່ມີຂໍ້ບົກຜ່ອງເດ້. ຄວາມບໍລິສຸດບໍ່ແມ່ນສິ່ງທີ່ພະເຢຊູເອີ້ນໃຫ້ພວກເຮົາເປັນ, ຖືກແຍກອອກເພື່ອໃຫ້ຮັບການຮັບໃຊ້ພະເຈົ້າ, ບໍ່ມີຂໍ້ບົກຜ່ອງກ່ຽວກັບຈຸດຢືນຂອງພວກເຮົາ ເພື່ອພວກເຮົາຈະໄດ້ຮັບການຄືນດີ. ໜຶ່ງໃນເພງສັນລະເສີນທີ່ຂ້າພະເຈົ້າມັກທີ່ສຸດກໍຄື ເພິ່ນເວົ້າເຖິງເລື່ອງຫີນແຂງ, ເພາະວ່າຢູ່ໃນບົດເພງນີ້ ຜູ້ທີ່ຂຽນນີ້ມີປະສົບການຕົວຈິງກັບການຄືນດີກັບພະເຈົ້າ. ກໍໝາຍເຮົາເຫັນວ່າໃນເພິ່ນຂຽນຕອນນີ້ສະແດງໃຫ້ເຫັນວ່າ ກ່ອນທີ່ເພິ່ນຈະຕັດສິນໃຈຕ້ອນຮັບອົງພະຜູ້ເປັນເຈົ້ານັ້ນ ກາຍເປັນຄວາມແຂງກະດ້າງບໍ່ແມ່ນໜ້ອຍ ຈົນເພິ່ນໄດ້ໄຕ້ ຈົນເມື່ອເວລາເພິ່ນໄດ້ຍອມຈຳນົນຕໍ່ພະເຢຊູຄຣິດແລ້ວ ເພິ່ນຈຶ່ງໄດ້ຂຽນເພງນີ້ ໃຈຫີນນີ້ຂຶ້ນມາ ຄວາມເປັນຫີນແຂງ. ສະນັ້ນ ຜູ້ນີ້ຈຶ່ງເຫັນ ເຫັນບໍ່? ລາວເຫັນຂໍ້ບົກຜ່ອງຂອງລາວ. ແລະ ຄຳວ່າບໍ່ມີຂໍ້ຕຳໜິຕິຕຽນເດ້ ຕໍ່ໜ້າພະເຈົ້າ ເມື່ອພະເຈົ້າເບິ່ງເຮົາ. ພີ່ນ້ອງເຄີຍຄິດເບິ່ງບໍ່ ຕອນນັ້ນ ຕອນໜຶ່ງ ໃນພະຄຳຕອນໜຶ່ງທີ່ເຮົາເຄີຍໄດ້ອ່ານ ທີ່ບອກເຮົາວ່າ ໃນການຕໍ່ສູ້ຂອງພວກເຮົານັ້ນ ເຮັດໃຫ້ເຮົາຂາດຈາກພະລັດສະໝີຂອງພະເຈົ້າ. ພະເຈົ້າເຫັນເຮົາເປັນຄວາມບາບ, ແຕ່ວ່າເມື່ອເຮົາຕັດສິນໃຈຕ້ອນຮັບພະບຸດຂອງພະເຈົ້າ, ເຮົາໄດ້ກາຍເປັນບຸດຂອງພະເຈົ້າ, ໄດ້ກາຍເປັນຄົນທີ່ພົ້ນຈາກຄວາມບາບ, ບໍ່ມີຕຳໜິ, ບໍ່ມີຂໍ້ຕິຕຽນ. ພະເຢຊູຄຣິດເຮັດໃຫ້ທ່ານ ແລະ ຂ້າພະເຈົ້າກັບຄືນດີກັນກັບພະເຈົ້າ, ເພື່ອວ່າທ່ານຈະໄດ້ອຸທິດຕົນໃຫ້ກັບພະເຈົ້າ ແລະ ຮັບໃຊ້ພະອົງ, ບໍ່ມີຂໍ້ບົກຜ່ອງ ແລະ ບໍ່ມີຂໍ້ຕຳໜິຕໍ່ໜ້າພະອົງ ແລະ ຜູ້ອື່ນ. ມີຄວາມໝາຍວ່າ ຖ້າຜູ້ໃດຜູ້ໜຶ່ງກ່າວຫາທ່ານວ່າເຮັດບາບ, ຊີວິດ ແລະ ຄຳພະຍານຂອງທ່ານສາມາດເປັນຄຳທີ່ບອກໄດ້ຢ່າງຊັດເຈນວ່າມັນບໍ່ໄດ້ເປັນສິ່ງນັ້ນ. ຢູ່ໃນຢູດາຂໍ້ທີ 24 ບອກວ່າ ຈົ່ງມີພະກຽດ, ເດຊານຸພາບ, ພະອານຸພາບ ແລະ ສັກດານຸພາບແດ່ພະອົງຜູ້ຊົງສາມາດປົກຄອງຮັກສາທ່ານທັງຫຼາຍ ບໍ່ໃຫ້ສະດຸດລົ້ມລົງ ແລະ ຊົງສາມາດຕັ້ງທ່ານທັງຫຼາຍໃຫ້ໝັ້ນຢູ່ຕໍ່ພະພັກອັນຮຸ່ງເຮືອງຂອງພະອົງ ໃຫ້ປາສະຈາກຕໍ່ຕຳໜິ ແລະ ມີຄວາມຍິນດີອັນເຫຼືອລົ້ນ. ຄົນອື່ນຈະກ່າວຢ່າງໃດກໍຕາມ, ຈະກ່າວອັນໃດກໍຕາມ, ກ່າວຫາຂອງເຮົາ, ແຕ່ໃນຊີວິດຂອງພວກເຮົາທີ່ເດີນໄປກັບພະເຈົ້າ, ມັນບອກສະແດງຫຍັງເຖິງຢ່າງຊັດເຈນ. ພະເຈົ້າໃຫ້ເຮົາເຫັນເຖິງພະກຽດຂອງພະອົງທີ່ຢູ່ໃນໂຕຂອງເຮົາ, ກຽດ ແລະ ທຸກສິ່ງ, ສິດອຳນາດ ມີຫຍັງທຸກຢ່າງຕ່າງໆ, ເພິ່ນຍັງໃຫ້ເຮົາມີຄວາມສຸກ ແລະ ສັນຕິສຸກທີ່ເດີນໄປ. ພວກເຮົາບໍ່ໄດ້ເດີນໄປຊອກຫາສັນຕິສຸກ, ແຕ່ພະເຢຊູຄຣິດນຳສັນຕິສຸກເຂົ້າມາໃຫ້ເຮົາໃນໂລກນີ້. ພະເຢຊູຄຣິດບໍ່ໄດ້ເຂົ້າມາໃນໂລກນີ້ເພື່ອຊອກຫາທາງທີ່ຈະນຳພາມະນຸດໃຫ້ກັບຄືນໄປຫາພະເຈົ້າ, ແຕ່ພະເຢຊູຄຣິດເຂົ້າມາໃນໂລກນີ້ ນຳພາພວກເຮົາ, ຊີ້ແຈງພວກເຮົາໃຫ້ເຫັນຫົນທາງກັບຄືນໄປຫາພະເຈົ້າ. ເອເມນບໍ່ ພີ່ນ້ອງ? ພີ່ນ້ອງທີ່ຮັກ, ສຸດທ້າຍ ພວກເຮົາເຫັນວ່າພະເຢຊູຄຣິດເປັນພະຜູ້ສ້າງ, ເປັນຜູ້ປົກຄອງ ແລະ ເປັນຜູ້ເຮັດໃຫ້ເຮົາຄືນດີກັບພະເຈົ້າ. ພະເຢຊູຄຣິດເປັນພະເຈົ້າ. ບໍ່ມີຜູ້ໃດ ທີ່ສາມາດເຮັດສິ່ງທີ່ພະເຢຊູຄຣິດນີ້ເຮັດໄດ້ ທີ່ນຳເຮົາຄືນໄປຫາພະເຈົ້າໄດ້ ຢ່າງທີ່ພະເຢຊູຄຣິດໄດ້ເຮັດ. ເອເມນ. ເຮົາຂອບຄຸນພະເຈົ້າເນາະ. ຂໍພະເຈົ້າອວຍພະພອນ. ເຮົາຮ່ວມໃຈກັນອະທິຖານ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າສຳລັບຖ້ອຍພະຄຳທີ່ພະອົງໄດ້ຊີ້ແຈງກັບໝູ່ຂ້ານ້ອຍໃນມື້ນີ້ ແລ້ວກໍມື້ນີ້ໝູ່ຂ້ານ້ອຍກໍໄດ້ຈົບໃນການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງຊົງສະຖິດຢູ່ນຳໝູ່ຂ້ານ້ອຍ ແລະ ກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ຂ້ານ້ອຍໄດ້ມີໂອກາດໄດ້ເຂົ້າມານະມັດສະການ ແລະ ສັນລະເສີນພະອົງອີກໃນອາທິດຕໍ່ໄປ. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ.